ສະບາຍດີທຸກຄົນ, ມື້ນີ້ສະຫວັນກະໄດ້ມາຫາໜໍ່ນັ່ງດິນຂາວໆ ໃຫຍ່ໆ ສັບກະຈົນບໍ່ຢາກຂາດ, ເບິ່ງກວ່າ ສັບແລ້ວກະດຶງບໍ່ຂາດເນາະ, ແລ້ວກະສັບອີກ ແລ້ວກະດຶງອີກ ກະຍັງບໍ່ຂາດ. ແລ້ວສອງມືດຶງເອົາ ເອົາ ຊິຂາດບໍ່ ຂາດບໍ່ ເອົາ ປາດ ສຽງຫັກໜໍ່ໄມ້ດັງປັກໜຶ່ງທຸກຄົນ. ປາດ ເບິ່ງດູຫາ ລອງໄປທຽບໃສ່ໜ້າ ເບິ່ງໜ້າກັບໜໍ່ໄມ້. ປາດ ທຸກຄົນເບິ່ງດູນະ ເອົາມາທຽບໃສ່ໜ້າ ເບິ່ງໜໍ່ໄມ້ຊິໃຫຍ່ກວ່າໜ້າ. ມາເບິ່ງກໍທີສອງກັນເລີຍທຸກຄົນ. ກໍນີ້ກໍຄືມີຢູ່ສອງໜໍ່ຂາວໆເນາະ ຂາວໆ ອວບໆ ໃຫຍ່ໆ ເອົາໄປຕົ້ມຄືຊິຫວານໆ. ມາເບິ່ງເພິ່ນຊິເອົາແນວໃດ. ມັນຢູ່ແບບເລິກແຮງທຸກຄົນ ດົນຫາເພື່ອຊິເຫັນ. ອາກາດກໍຮ້ອນໆ ໜໍ່ໄມ້ກໍເລິກໆ ຂຸດເອົາແທ້ເອົາວ່າກວ່າຊິເຫັນແຕ່ລະໜໍ່. ແຕ່ກໍຍັງດີທຸກຄົນ ຫາກໍໃດກໍໄດ້ກໍນັ້ນ. ຖ້ວມ ຕໍ່ໄປແລ້ວ. ໂອ້ ອ່ອນບໍ່ນີ້? ໂອ້ຍ ອ່ອນ ອ່ອນໄປແລ້ວ. ມີກໍລະ ມີກໍອື່ນເດ້ ເສຍດາຍ. ຄືກໍນີ້ກະໜໍ່ໃຫຍ່ຢູ່ ແຕ່ວ່າສະຫວັນສັບອ່ອນຢູ່ເນາະທຸກຄົນ ເປັນຕາເສຍດາຍແຮງ. ເບິ່ງ ນີ້ ພໍດີ ພໍດີ. ປາດ ໂອ້ ເສຍດາຍຢູ່ເນາະ. ໜໍ່ງາມຢູ່ທຸກຄົນ. ໄດ້ອີກແລ້ວສອງ ດຽວມາເອົາໂຕທີສາມກັນ. ມາ ມາ ສະຫວັນກັນຊິເອົາໜໍ່ທີສາມ. ອັນນີ້ກະໃຫຍ່ຢູ່ທຸກຄົນ ແຕ່ມັນອາດຈະບໍ່ສ່ຳໂຕແລກເນາະ ໂຕອັນທີໜຶ່ງທີ່ສະຫວັນສັບໄປນະ ໂຕນັ້ນກໍຄືຊິໃຫຍ່ສຸດໝູ່ເລີຍ. ນີ້ເດ້ທຸກຄົນ. ມື້ນີ້ໄດ້ແຕ່ດົງຂາວໆ ຄືມາຫາແຕ່ດົງຂາວໂດຍສະເພາະ. ນີ້ ທຽບກັບຂາ. ນີ້ເນາະທຸກຄົນ ດົງແລກພະເອກຂອງເຮົາໃນມື້ນີ້ ໃຫຍ່ຂາວຄັກ ເບິ່ງແລ້ວກໍເປັນຕາສະອອນເນາະທຸກຄົນ. ດຽວເຮົາກໍຊິມາເອົາໜໍ່ໄມ້ມາລ້າງນ້ຳໃຫ້ມັນສະອາດ. ຫາແຕ່ໜໍ່ຂາວໆ. ນີ້ ໃຫຍ່ຄັກທຸກຄົນ ເອົາໄປຕົ້ມກິນຄືຊິຫວານໆ. ມາຫາໜໍ່ໄມ້ມື້ນີ້ເຮົາກໍຊິບໍ່ມີໂຕດຳ ມີແຕ່ໂຕຂາວໆແບບນີ້ເລີຍ ກໍແບບນີ້. ເອົາມານີ້ກ່ອນ. ປາດ ແຕ່ລະໜໍ່ ຕົວນ້ອຍກໍມີແຕ່ໜໍ່ຂາວໆ. ນີ້ ພະເອກຂອງເຮົາ. ອັນນີ້ກໍຄືນາງເອກຂອງເພິ່ນ. ໂອເຄທຸກຄົນ ສຳລັບຄລິບນີ້ກໍຕ້ອງຈົບລົງພຽງເທົ່ານີ້ເດີທຸກຄົນ ແລະກໍຕ້ອງຂໍຂອບໃຈຜູ້ໃດທີ່ເບິ່ງສະຫວັນແຕ່ຕົ້ນຈົນຈົບເນາະ. ຂອບໃຈທຸກໆຄົນເດີ ບໍ່ວ່າຊິເປັນພີ່ນ້ອງຝັ່ງລາວ ຫຼືວ່າຝັ່ງໄທ ຫຼືຕ່າງປະເທດ. ສຳລັບຄລິບຫາໜໍ່ໄມ້ມື້ນີ້ ສະຫວັນກໍຕ້ອງຂໍຈົບພຽງເທົ່ານີ້ເດີທຸກຄົນ. ໄປລະເດີ ບາຍບາຍ.